ມື້ນີ້ກໍແດດແຈ່ມຕັ້ງແຕ່ເຊົ້າໆ. ປ້າເພິ່ນກໍເຫັນວ່າມັນແດດດີເນາະ ເພິ່ນກໍລຸກມາທຳຄວາມສະອາດ ລ້າງເຮືອນລ້າງຊານຕັ້ງແຕ່ເຊົ້າໆ. ພໍຕັ້ງແຕ່ແຈ້ງຕາມາ ລູກຊາຍກໍບອກວ່າ ຫິວເຂົ້າເດ້ແມ່ ລູກຄິດຢາກກິນຜັດກະເພົາ ກໍເລີຍວ່າຊິເຮັດຜັດກະເພົາໃຫ້ເພິ່ນກິນ. ທີ່ຈິງເມນູນີ້ກໍເຮັດຢູ່ຕະຫຼອດເນາະ ເພາະວ່າລູກຊາຍນະມັກເປັນພິເສດເລີຍ ເພິ່ນມັກຈະກິນຜັດກະເພົາຊີ້ນໝູຫັ້ນນະທຸກຄົນ. ແຕ່ລະມື້ຖ້າວ່າບໍ່ໄດ້ໄປໃສກໍຈະວົນວຽນຕັ້ງແຕ່ຢູ່ກັບເຮືອນຄົວນີ້ແຫຼະເນາະ. ຖາມວ່າບໍ່ຄ້ານບໍ່ ເຮັດກິນເຮັດຢາກນີ້ນະ ບໍ່ວ່າຊິເຮັດຫຍັງໜ້າທີ່ໃດກໍຕາມເນາະ ຖ້າວ່າໃຈເຮົາມັກຫັ້ນນະທຸກຄົນ ເຮົາກໍລ້ວນແລ້ວຕັ້ງແຕ່ວ່າເຮັດໄປນຳ ແລ້ວກໍມີຄວາມສຸກໄປນຳ. ທີ່ເວົ້າມານີ້ກໍໝາຍຄວາມວ່າມັກເຮັດກິນເຮັດຢາກຫັ້ນແຫຼະເນາະທຸກຄົນເນາະ. ບາດນີ້ກໍຊິຕັດພາບມາທີ່ຄລິບຂອງເຮົາເນາະ. ບາດນີ້ເຮົາກໍຈະມາເລີ່ມປຸງລົດກັນເລີຍເນາະ. ເຮົາຈະໃສ່ຂະໜໍ່, ຊີອິ້ວດຳ ແລ້ວກະແປ້ງນົວເນາະ. ສຳລັບຜັດກະເພົາເຮົາມື້ນີ້ແມ່ນເຮົາຈະບໍ່ທັນໃສ່ບັກພິກລົງໄປເນາະທຸກຄົນ ເພາະວ່າຈະແບ່ງອອກໃຫ້ນ້ອງທິງທິງກ່ອນ. ສຳລັບໃບກະເພົາເນາະ ມື້ນີ້ເຮົາຈະເກັບຢູ່ໃນສວນນ້ອຍຂອງເຮົາເອງເນາະ. ແລະຕົ້ນກະເພົາຂອງເຮົານີ້ກໍງາມໆເລີຍທຸກຄົນ ແຮງເດັດກໍແຮງແຕກຍອດອອກ. ແຕ່ວ່າມັນກໍປູກງ່າຍເນາະທຸກຄົນເນາະ ເພາະວ່າປູກເທື່ອດຽວແລ້ວສາມາດເກັບກິນໄດ້ທັງປີເລີຍ. ສຳລັບຜັດກະເພົາຂອງເຮົາກໍໃກ້ສຳເລັດເສັດສິ້ນແລ້ວເນາະທຸກຄົນ. ບາດນີ້ເຮົາກໍຊິມາຊິມລົດຊາດເນາະວ່າມັນພໍດີບໍ່ ອັນໃດທີ່ວ່າມັນຂາດເຫຼືອເນາະ ເຮົາກໍຈະປຸງລົງໄປອີກ. ແລະຂັ້ນຕອນສຸດທ້າຍເນາະ ເຮົາກໍເອົາໃບກະເພົາລົງໄປເລີຍ. ອັນເດ້ທຸກຄົນ ຫຼັງຈາກທີ່ວ່າເຮົາຕັກແຍກອອກໃຫ້ນ້ອງທິງທິງແລ້ວເນາະ ເຮົາກໍຊິເຕີມບັກພິກລົງໄປ ກໍຖືວ່າສຳເລັດເນາະທຸກຄົນ. ເຫັນແລ້ວເປັນຈັ່ງໃດທຸກຄົນ ເປັນຕາແຊບຢູ່ບໍ່? ມາເດີ ມາກິນເຂົ້ານຳກັນເດີ. ແລະມີໃຜບໍ່ທີ່ວ່າມັກກິນຜັດກະເພົາຄືກັນແດ່? ຢ່າລືມຄອມເມັນມາບອກແດ່ເດີທຸກຄົນເດີ.